ຈາກປາກເຊ 5 ໂມງ ຈະຮອດເມືອງໂຂງຈັກໂມງ ຈະເຕີມນ້ຳມັນຈັກເທື່ອ ແລະ ຈະໃຊ້ເງິນຈັກກີບ ມາເບິ່ງກັນເດີ. ມາເບິ່ງກັນເດີ. ຕອນນີ້ຂ້າພະເຈົ້າອອກເດີນທາງ 5 ໂມງເນາະ ນ້ຳມັນກະຂີດແດງໜ້ອຍໜຶ່ງ ບໍ່ທັນໄດ້ເຕີມເນາະ. ເມືອບ້ານ ທ່ຽວນີ້ຂ້າພະເຈົ້າເມືອບຸນບາດ ບຸນຜ້າປ່າສາມັກຄີ ຂ້າພະເຈົ້າກໍໄດ້ແວ່ກົດເງິນເນາະ ເພື່ອຈະເອົາໄວ້ໃຊ້ຈ່າຍໃນການເດີນທາງເນາະ. ຕອນນີ້ກໍປະມານ 5 ໂມງ 20 ນາທີເນາະ ຢູ່ຕູ້ ATM ຫຼັກ 14 ເນາະ. ຫຼັງຈາກທີ່ກົດເງິນແລ້ວ ຂ້ອຍ ແລະ ລູກຊາຍກໍອອກເດີນທາງຕໍ່ເນາະ. ປາຍທາງກໍຄືເມືອງໂຂງ ແລະ ອອກຈາກນີ້ຂ້າພະເຈົ້າຈະໄປເຕີມນ້ຳມັນເນາະ. ດຽວມາເບິ່ງວ່າຈະເຕີມເທົ່າໃດເນາະ. ຂ້າພະເຈົ້າກໍເລີຍເຕີມນ້ຳມັນໄປແລ້ວເນາະ ຖັງທີໜຶ່ງ 80 ພັນກີບເນາະ ເຕັມຖັງວ່າຊັ້ນ. ງົວກໍຫຼາຍໆນຳທາງພີ່ນ້ອງເອີຍ. ຕອນນີ້ເວລາປະມານ 5 ໂມງ 40 ເນາະ ຫຼັງຈາກເຕີມນ້ຳມັນເຕັມຖັງແລ້ວ ຕອນນີ້ປະມານ 6 ໂມງເນາະ ເຮົາຮອດເມືອງປະທຸມພອນເນາະ. ຮອດແລ້ວຫ້ວຍແມ່ສັງເນາະ ຕອນນີ້ປະມານ 6 ໂມງ 30 ເນາະ ຮອດຫ້ວຍແມ່ສັງແລ້ວ. ຮູ້ສຶກວ່າທ້ອງຟ້າກໍເລີ່ມແຈ້ງຂຶ້ນແລ້ວເນາະພີ່ນ້ອງ. ສຳລັບຜູ້ໃດເນາະ ຂີ່ລົດໂດຍສານກໍໜ້າຈະຮູ້ດີແຖວນີ້ເນາະ. ປີ້ງໄກ່ບໍ່ ປີ້ງໄກ່ບໍ່ເຈົ້າ ເຫັນຂ້ອຍບໍ່ເຈົ້າເນາະ. ອ້າວ ບໍ່ແມ່ນ. ຕອນນີ້ກໍປະມານ 7 ໂມງເນາະ ຫຼື 7 ໂມງປາຍນີ້ແຫຼະ. ບ່າວແຊມກໍຈະແວ່ກ່ອນເນາະ. ຮອດຫ້ວຍນ້ຳໃສເນາະພີ່ນ້ອງເນາະ ບ່າວແຊມກໍຈະແວ່ພັກລົດ ແລ້ວກໍພັກຄົນກ່ອນເນາະ. ລູກຊາຍກໍເຮັດຄືງ່ວງນອນຢູ່ເນາະ ແຕ່ທີ່ຈິງແລ້ວແມ່ນເພິ່ນຢາກຫຼິ້ນໂທລະສັບເນາະ. ຕື່ນມາກໍຕ້ອງໄດ້ຫຼິ້ນໂທລະສັບ ຄືຕອນນີ້ນີ້ງໍແງຢູ່ພີ່ນ້ອງ. ພັກໄດ້ປະມານ 3 ນາທີເນາະ ບ່າວແຊມກະອອກເດີນທາງຕໍ່ເນາະ ເພາະວ່າຈະພັກດົນບໍ່ໄດ້ ຢ້ານມັນແດດອອກແຮງກວ່ານີ້ເນາະ. ຕອນນີ້ກະປະມານ 7 ໂມງ 10 ນາທີເນາະ ພວກເຮົາກະເດີນທາງຕໍ່ກັບລູກຊາຍ. ຮອດປ້ຳນ້ຳມັນແວ່ຊື້ນົມ ແວ່ຊື້ໂອອິຊິໃຫ້ລູກຊາຍເນາະ ເພາະວ່າເພິ່ນວ່າເພິ່ນຫິວເຂົ້າ ແຕ່ອີ່ຕົນ. ຕອນນີ້ປະມານ 7 ໂມງ 30 ຫຼື 35 ນີ້ເນາະ ເຮົາກະໃກ້ຈະຮອດຫາດຊາຍຄູນແລ້ວເນາະ ພວມເຫັນພູທີ່ວ່າພະເພິ່ນສະຖິດຢູ່ຫັ້ນເນາະ. ແລະ ເຮົາກະມາຮອດໜ້າວັດຫາດຊາຍຄູນເນາະ ໃນເວລາປະມານ 7 ໂມງ 43 ນາທີເນາະ ແລ້ວກະໄດ້ແວ່ຖ່າຍຮູບຢູ່ທີ່ນັ້ນຄາວໜຶ່ງເນາະ. ແລະ ນີ້ກໍຄືໜ້າວັດຫາດຊາຍຄູນເນາະ. ທາງລູກຊາຍຂ້າພະເຈົ້າກະ ມຸບຕຸຜູ້ຢູ່ພີ່ນ້ອງ ນອນມາສຸດທາງເລີຍ. 7 ໂມງ 50 ເນາະ ພວກເຮົາກະຂີ່ມາຮອດທາງສາມແຍກ ບ້ານໂພນລຳດວນເນາະ ກ້າວເຂົ້າສູ່ລ່ອນໂຂງຕໍ່ພີ່ນ້ອງ. ແວ່ຊື້ຂອງຫຼິ້ນຢູ່ບ້ານຫາດເນາະ ໃຫ້ລູກຊາຍນ້ອຍ ລູກຊາຍໃຫຍ່ກໍໄດ້ຄັນໜຶ່ງເນາະ. ຮອດແລ້ວເນາະ ຂົວຂ້າມບ້ານຫາດລ່ອນໂຂງພີ່ນ້ອງ. ດຽວເຮົາໄປເບິ່ງບັນຍາກາດ. ຕອນນີ້ກໍປະມານ 7 ໂມງ 57 58 ນາທີເນາະ ເພາະວ່າບ່າວແຊມລົງຖ່າຍເອົາປ້າຍເມື່ອກີ້ ແລ້ວກໍໄລ່ເບິ່ງໂມງເນາະ ປະມານ 7 ໂມງ 57 58 ນີ້ແຫຼະ. ຮອດແລ້ວ ຮອດແລ້ວພີ່ນ້ອງ ຮອດຂົວຂ້າມບ້ານຫາດລ່ອນໂຂງແລ້ວເນາະ. ເຮີ້ຍ ຮອດໃສແລ້ວນີ້ ຮອດໃສແລ້ວນີ້. ຕອນທີ່ວ່າມາຢືນຖ່າຍຮູບຢູ່ນີ້ກໍປະມານ 8 ໂມງພໍດີເນາະພີ່ນ້ອງເນາະ 8 ໂມງພໍດີຮອດຂົວຂ້າມບ້ານຫາດລ່ອນໂຂງເນາະ. ໄປຕໍ່ ນີ້ກໍແມ່ນບ້ານຫີນສິ່ວເນາະພີ່ນ້ອງເນາະ. ຂ້າພະເຈົ້າຈະຂີ່ຕໍ່ໄປຮອດເມືອງແສນຕໍ່ເນາະ ເພື່ອຈະຂ້າມເມືອດອນຮີເນາະ ເຊິ່ງເປັນບ້ານຂ້າພະເຈົ້າເນາະ ກໍຄືຢູ່ດອນຮີເນາະ. ອັນນີ້ກໍຈະແມ່ນປ້າຍຂ້າມໄປດອນສະໂຮງເນາະ ໄປຫາອາຈານປູສາໂສດເນາະ. ໄປບໍ່ດອນສະໂຮງ. ຮອດແລ້ວເມືອງແສນພີ່ນ້ອງເນາະ ປະມານ 8 ໂມງ 10 ປາຍນາທີນີ້ແຫຼະ ບໍ່ໄດ້ເບິ່ງໂມງເນາະ ແຕ່ວ່າປະມານນັ້ນແຫຼະພີ່ນ້ອງ. ນີ້ກໍແມ່ນຕົວເມືອງເມືອງແສນເນາະ ຕະຫຼາດເມືອງແສນ. ຕອນນີ້ຜູ້ຄົນກຳລັງໄຫຼມາຕະຫຼາດເພື່ອມາຊື້ຂອງຢູ່ຕະຫຼາດແຫ່ງນີ້ເນາະ. ຮອດທ່າຂ້າມເຂົ້າບ້ານຂີ້ຖ້າແລ້ວເນາະ. ຕອນນີ້ບ່າວແຊມຈະເຂົ້າໄປບ້ານນີ້ເດີ. ນ້ຳມັນກໍຊິເຫຼືອປະມານນີ້ພີ່ນ້ອງ. ພໍດີຮອດທ່າບ້ານຂີ້ຖ້າເນາະ ປະມານ 8 ໂມງ 23 ນາທີ. ເຊິ່ງວ່າເຮົາໃຊ້ເວລາເດີນທາງປະມານ 3 ຫາເກືອບຮອດ 4 ຊົ່ວໂມງເນາະພີ່ນ້ອງເນາະ. ກະມາຮອດທ່າບ້ານຂີ້ຖ້າຢ່າງຈົບງາມເນາະ. ໃນການເດີນທາງເນາະ ເຮົາໄດ້ໃຊ້ເງິນຊື້ນ້ຳມັນ 80 ພັນ, ຊື້ນົມ ແລະກະຊາໂອອິຊິປະມານ 23 ພັນ, ແວ່ຊື້ເຄື່ອງຫຼິ້ນໃຫ້ລູກ ລົດສາມຄັນ 95 ພັນເນາະ. ສະຫຼຸບແລ້ວການເດີນທາງໃນຄັ້ງນີ້ເນາະ ເຮົາໃຊ້ເງິນໄປຢູ່ປະມານ 218 ພັນ ລວມທັງຄ່າຂ້າມບັກຈາກຫາດຕາສິງໄປຮອດຂີ້ຖ້າເນາະ. ແລະການເດີນທາງຈາກນະຄອນປາກເຊຫາເມືອງໂຂງ ແມ່ນໃຊ້ເວລາຢູ່ປະມານ 4 ຊົ່ວໂມງເນາະ. ຂອບໃຈທຸກຄົນທີ່ຮັບຊົມຮັບຟັງເນາະ. ຢ່າລືມກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແຊມໃນການເຮັດຄລິບໃນຄັ້ງຕໍ່ໄປເນາະ. ຂໍຂອບໃຈ.